ກາບທັກທາຍສະບາຍດີທັງ FC ໄທ FC ລາວທຸກຄົນເນາະ. ມີຄົນມາຄອມເມັນມາເວົ້າໃຫ້ຂ້ອຍວ່າຂ້ອຍນີ້ຍັງບໍ່ສຳນຶກເນາະ ລືມບຸນຄຸນປະເທດຕົວເອງ ແລ້ວກະດູຖູກປະເທດຕົວເອງ ຂາຍຊາດວ່າຊັ້ນຊະເນາະ. ມີຄົນມາເວົ້າແບບນີ້ໃຫ້ຂ້ອຍ. ຂ້ອຍຢາກຖາມວ່າຂ້ອຍນີ້ຂາຍຊາດ ຂ້ອຍໄດ້ຈັກກີບ? ຂ້ອຍໄດ້ຈັກບາດ? ຂ້ອຍຂາຍອີ່ຫຍັງເນາະ? ຂ້ອຍບໍ່ໄດ້ຫຍັງເລີຍເນາະ. ຂ້ອຍບໍ່ໄດ້ຂາຍຊາດ ບໍ່ໄດ້ຂາຍອີ່ຫຍັງເລີຍ. ຂ້ອຍບໍ່ໄດ້ຫຍັງເລີຍ. ກ່ອນຊິເວົ້າຫຍັງຄິດກ່ອນເນາະ. ອັນຢາກເວົ້າໃຫ້ວ່າຂາຍຊາດພຸ້ນເນາະ ໄປເວົ້າໃຫ້ລັດຖະບານພຸ້ນ ຂາຍຊາດຂາຍບ້ານເມືອງນະ ຂາຍຈົນເບິດລະ ໃຫ້ຄົນຈີນຄົນຫວຽດນາມນີ້ມາຄອບຄອງເບິດ ອີ່ຫຍັງກະຢູ່ພາຍໃຕ້ອຳນາດ ເຂົາຊິກືນກິນປະເທດເບິດລະ ກືນກິນ ເຂົາຄວບຄຸມເສດຖະກິດເບິດທຸກຢ່າງ ທຸກຢ່າງຂຶ້ນຢູ່ກັບເຂົາເນາະ. ເຊິ່ງຂ້ອຍກໍບໍ່ເຂົ້າໃຈອັນພວກທີ່ມາຄອມເມັນແບບນີ້ ເອົາສະໝອງສ່ວນໃດມາຄິດເນາະ. ຂ້ອຍປົກປ້ອງພວກເຈົ້າ ແຕ່ພວກເຈົ້າມາເວົ້າແບບນີ້ ຂ້ອຍກໍບໍ່ໂອເຄເນາະ. ເພາະວ່າຂ້ອຍວິຈານເນາະ ລະຫວ່າງວິຈານລັດຖະບານກັບທີ່ຂ້ອຍດູຖູກປະເທດລາວ ໃຫ້ໄຈ້ແຍກເນາະ ວ່າຂ້ອຍເວົ້າໃຫ້ໃຜເນາະ. ຂ້ອຍວິຈານລັດຖະບານ ການເຮັດວຽກຂອງລັດຖະບານເນາະ ເພາະວ່າທຸກມື້ນີ້ນະ ປະຊາຊົນຊິບໍ່ມີຢູ່ບໍ່ມີກິນເນາະ ປະຊາຊົນທຸກຍາກລຳບາກ ຖືກຂົ່ມຂູ່ຄຸກຄາມ ຖືກຄົນຈີນເນາະ ມາຍຶດທີ່ດິນຂອງປະຊາຊົນ ຂາຍທີ່ດິນຂອງປະຊາຊົນໃຫ້ຄົນຈີນເນາະ ຈົນຄົນລາວນີ້ຢູ່ບໍ່ໄດ້ເນາະ ບາງຄົນນີ້ໜີອອກນອກປະເທດມາເຮັດວຽກຢູ່ໄທ. ແທບວ່າຊິລາຍວັນອັນວ່າຄົນຈີນອັນມາເອົາທີ່ດິນຂອງປະຊາຊົນ ທຳຮ້າຍປະຊາຊົນນີ້ເນາະ ເຮັດໄດ້ຈັ່ງໃດ? ທຸກຢ່າງແທບວ່າຊິໃຫ້ຈີນເບິດ ໄປເບິດແລ້ວ ປະຊາຊົນຕາດຳໆນີ້ຢູ່ບໍ່ໄດ້ ໄປບໍ່ຮອດເນາະ ຈອດບໍ່ເຖິງ. ເກີດຈາກຫຍັງ? ເກີດຈາກການສໍ້ໂກງຂອງລັດຖະບານເນາະ. ລັດຖະບານສໍ້ໂກງ ຄໍຣັບຊັນ ເຮັດໃຫ້ປະຊາຊົນນີ້ເດືອດຮ້ອນ. ຢ່າງເຊັ່ນວ່າລາຄານ້ຳມັນນີ້ ທຸກຄົນວ່ານ້ຳມັນນີ້ມັນເບິດແທ້ບໍ່? ມັນບໍ່ເບິດ ເຂົາກັກຕຸນໄວ້ເພື່ອເກັງກຳໄລ ເພື່ອເກັງກຳໄລ. ເພາະວ່າຫຍັງ? ຊ່ວງວິກິດແບບນີ້ນະ ຄົນລາວເຮົາກໍບໍ່ໄດ້ພາກັນກັບບ້ານໃດ໋ ຄົນລາວເຮົາກໍບໍ່ໄດ້ເພີ່ມຂຶ້ນໃດ໋. ແລ້ວເປັນຫຍັງນ້ຳມັນຄືບໍ່ມີ? ນ້ຳມັນຄືເບິດ? ທັງທີ່ວ່າມີການນຳເຂົ້າຫຼາຍຂຶ້ນກ່ອນເກົ່າໃນຊ່ວງວິກິດເນາະ. ຍ້ອນການສໍ້ໂກງ ຍ້ອນການບໍລິຫານ ຍ້ອນການຈັດການ ຍ້ອນກົດໝາຍບໍ່ສັກສິດ. ກົດໝາຍເຮັດຫຍັງບໍ່ໄດ້. ບໍ່ຕ້ອງຢ້ານດອກວ່ານ້ຳມັນນີ້ຄົນລາວຊິບໍ່ມີເງິນຊື້ ເຂົາມີເງິນ ຂໍໃຫ້ມີນ້ຳມັນໃຫ້ເຂົາເນາະ. ບໍ່ຕ້ອງຢ້ານວ່າບໍ່ມີນ້ຳມັນ. ພໍນ້ຳມັນຂຶ້ນແບບນີ້ຫັ້ນນະ ສິນຄ້າອີ່ຫຍັງກໍຊິຂຶ້ນ. ຂ້ອຍລະງຶດວ່າ ອັນນ້ຳມັນລິດລະຕຸກຫັ້ນນະ ຕຸກໃຫຍ່ໆ ຕຸກລະລິດເຄິ່ງເນາະ ລິດເຄິ່ງກໍອາດຊິບໍ່ເຕັມ ເຂົາບໍ່ໄດ້ໃສ່ເຕັມດອກເນາະ 80,000 ກີບເນາະ. ໂພດໂພເນາະ ປ່າເຖື່ອນສຸດໆ ລິດລະ 80,000 ກີບ ຂາຍໄດ້ຈັ່ງໃດ? ເຮັດໄດ້ຈັ່ງໃດເນາະ? ຫາເງິນຊື້ນ້ຳມັນກໍຊິບໍ່ພໍກິນ ບໍ່ພໍໃຊ້ແລ້ວທຸກຄົນ. ຫາເງິນແຕ່ຊື້ນ້ຳມັນນັ້ນແຫຼະເນາະ. ຢູ່ຈັ່ງໃດກັນແບບນີ້? ໄປເວົ້າໃຫ້ລັດຖະບານເນາະ ຊຸເຈົ້າກໍຍັງຄິດບໍ່ໄດ້ ແຍກບໍ່ອອກເນາະ. ເລື່ອງສ່ຳນີ້ນະ ມັນຄວນຄິດໄດ້ເນາະ ລະຫວ່າງດູຖູກປະເທດກັບວິຈານລັດຖະບານ ມັນຄົນລະເລື່ອງກັນເນາະ. ຄືວ່າເກັ່ງແທ້ເກັ່ງນຳຄົນລາວນຳກັນນີ້ ຄືບໍ່ໄປເກັ່ງກັບຄົນຈີນພຸ້ນ ຄົນຫວຽດນາມພຸ້ນ ທີ່ເຂົາມາຮຸກຮານ ມາເອົາແຜ່ນດິນລາວ ຂົ່ມຂູ່ຄົນລາວ ທຳຮ້າຍຄົນລາວ. ເຂົາສ້າງຫຍັງໃຫ້ກັບລາວແດ່? ຄົນຈີນທີ່ເຂົາມາລົງທຶນໃນລາວຫັ້ນນະ ເຂົາເຮັດຫຍັງໃຫ້ເພື່ອປະເທດລາວແດ່? ມັນໄດ້ຫຍັງຈາກຄົນຈີນໃນຄົນລາວເຮົານີ້? ທັງທີ່ວ່າຄົນລາວເຮົານີ້ຄວນທີ່ຈະໄດ້ຮັບອານິສົງບ່ອນນີ້ເນາະ ບ່ອນທີ່ວ່າຄົນຈີນເຂົາມາລົງທຶນ ແທນທີ່ວ່າເຂົາຄວນທີ່ຈະມາສ້າງຖະໜົນ ເກັບພາສີຈາກເຂົານີ້ມາສ້າງຖະໜົນ ມາພັດທະນາໂຮງຮຽນ ມາພັດທະນາຖະໜົນຫົນທາງ ພັດທະນາຊີວິດການເປັນຢູ່ຂອງປະຊາຊົນ ສ້າງວຽກເຮັດງານທຳໃຫ້ກັບປະຊາຊົນ. ແຕ່ກັບກັນ ຄົນລາວຕ້ອງໄດ້ໜີອອກນອກປະເທດ ເພື່ອມາເຮັດວຽກຢູ່ປະເທດໄທ ຫຼື ໄປເກົາຫຼີ ຍີ່ປຸ່ນ. ມັນແມ່ນຫຍັງກັນແທ້ເນາະ? ມັນເປັນການຂາຍຊາດໂດຍຕົງ ຂ້ອຍວ່ານະ ມັນເປັນການຂາຍຊາດໂດຍຕົງເນາະ. ລອງຕອບຂ້ອຍມາເບິ່ງດູວ່າ ຄົນຈີນມາຢູ່ລາວນີ້ ມັນເຂົ້າມາເຮັດຫຍັງໃຫ້ປະເທດຊາດບ້ານເມືອງແດ່? ຄືມາເກັ່ງກັບຂ້ອຍແທ້ເນາະ? ລອງເວົ້າມາເບິ່ງ. ຂ້ອຍກໍຢາກຮູ້ຄືກັນ. ເພາະວ່າຕອນນີ້ຫັ້ນ ຄົນລາວຢູ່ໃນປະເທດລາວນີ້ນະ ເດືອດຮ້ອນເນາະ. ບໍ່ວ່າຊິເງິນເຟີ້ ຫຼືວ່ານ້ຳມັນແພງ ອີ່ຫຍັງຕ່າງໆ ບັນຫາທີ່ມັນຊຳເຮື້ອຊຳຮອຍ. ອັນນ້ຳມັນນີ້ນະ ມັນຄວນແກ້ໄຂໄດ້ແລ້ວເນາະ ເພາະວ່າເຮົາເຄີຍມີບົດຮຽນໃນຊ່ວງໂຄວິດແລ້ວ ອັນຕໍ່ຄິວ ອັນຊື້ນ້ຳມັນນີ້ນະເນາະ ມັນຄວນແກ້ໄຂແລ້ວເນາະ. ຂຽວຄິດວ່າມັນຄວນແກ້ໄຂແລ້ວ ມັນບໍ່ຄວນທີ່ຈະໃຫ້ມັນເກີດຊຳຮອຍຊຳເຮື້ອເນາະ ຈຳເຈແບບນີ້ຕະຫຼອດໄປ. ທຸກຄົນຄິດວ່າເຮົາຄວນມີທາງແກ້ໄຂຈັ່ງໃດ? ຫຼືວ່າພວກທຸກຄົນຊິຍອມຕົກຢູ່ພາຍໃຕ້ການກົດຂີ່ຂູດຮີດຂົ່ມເຫງຂອງຄົນຈີນ ຂອງລັດຖະບານແບບນີ້ຕະຫຼອດໄປບໍ່ເນາະ? ເຮົາໄດ້ປະໂຫຍດຫຍັງຈາກຄົນຈີນແດ່? ຄອມເມັນມາເບິ່ງ.